ວ້າວ ວ້າວ. Ơi, ngam dok tu ke? Ha? Ơi, ngam dok tu ke? Dok. Ha. Dang ke dok. Mai choi ya? 5 ປີແລ້ວເປັນແນວນີ້ເນາະ. ໂອ້ ສະບາຍດີທຸກຄົນ. ຕອນນີ້ເນາະ ບ່າວມວຍກໍຢູ່ໃນໝູ່ບ້ານວັງເກາະທຸກຄົນ ແລ້ວກໍຢູ່ລຸ່ມນັ້ນກໍຈະແມ່ນໝູ່ບ້ານວັງເກາະທຸກຄົນ ຢູ່ລຸ່ມຫັ້ນເນາະ. ແຕ່ວ່າເຮົາກໍຊິລົງໄປເບິ່ງເນາະວ່າຊ່ວງນີ້ເຂົາເຈົ້າເຮັດຫຍັງໃນໝູ່ບ້ານນີ້ເນາະ. ກະໂອເຄເນາະ ເຮົາກໍຊິລົງ ເພາະວ່າຕອນນີ້ບ່າວມວຍໄດ້ເດີນທາງມາໄກເລີຍເນາະ ປະມານ 10 ໝູ່ບ້ານແລ້ວເນາະທຸກຄົນ. ແຕ່ວ່າບາງທີ ບາງບ້ານກໍໄດ້ຖ່າຍ ບາງບ້ານກໍບໍ່ໄດ້ຖ່າຍທຸກຄົນ. ແຕ່ວ່າເຮົາກໍຊິເຂົ້າໄປເບິ່ງເລີຍເດີທຸກຄົນ. ໂອເຄ ໄປເລີຍທຸກຄົນ. ໂອເຄເດີທຸກຄົນ ຕອນນີ້ເນາະ ບ່າວມວຍກໍຮອດໃນໝູ່ບ້ານວັງເກາະ ແລ້ວກໍຊິເລາະໄປໃນໝູ່ບ້ານວັງເກາະນີ້ເນາະ. ແຕ່ວ່າຢູ່ເທິງກໍມີຄືກັນເນາະທຸກຄົນ ບ້ານເຮືອນຂອງເຂົາເຈົ້າເນາະ. ແຕ່ວ່າເຮົາກໍຊິເລາະໄປທາງນີ້ເນາະ ແຕ່ວ່າເສັ້ນທາງອາດຈະຂີ້ຕົມໜ້ອຍໜຶ່ງເດີທຸກຄົນ ແຕ່ວ່າເຮົາກໍຕ້ອງຍ່າງໄປໄດ້ ບໍ່ຮູ້ວ່າໄດ້ຫຼືບໍ່ໄດ້ ບໍ່ຮູ້ກັນທຸກຄົນ ແຕ່ວ່າຕ້ອງຍ່າງໄປກ່ອນ. ນີ້ເນາະ ເສັ້ນທາງ ເສັ້ນທາງກໍປະມານນີ້ເນາະ. ອັນນີ້ເຂົາໜ້າຈະ ເຂົາເຈົ້າຈະເຮັດນາ ແຕ່ວ່າບໍ່ເຫັນເຂົາເຈົ້າດຳນາທຸກຄົນ ເພາະວ່າເຮັດນາກະມັນຫຍັງວະ ມັນມີແຕ່ຂີ້ຕົມມັນເລີຍ ເຂົາກໍເລີຍຫຼຸດເນາະ ຊິເຮັດນາ. ໂອ້ ມັນຫຼຸບເລີຍເວີຍ ໄປທາງນີ້ໂລດແຫຼະ. ນີ້ ເຮົາຍ່າງຜິດແລ້ວ. ໂອ້ຍ ທາງພຸ້ນກ່ອນ ເປື້ອນໝົດແລ້ວຕີນ. ບໍ່ເປັນຫຍັງທຸກຄົນ. ໂອ້ ການໃຊ້ສັນຈອນໄປມາໃນໝູ່ບ້ານນີ້ກໍອາດຈະຍາກນະທຸກຄົນ. ນີ້ ການເດີນທາງໄປມາກໍອາດຈະຍາກ. ວ້າ ມີແຕ່ຂີ້ຕົມເລີຍທຸກຄົນ. ໂອ້ ນີ້ ຕີນຂອງບ່າວມວຍກໍເປື້ອນໝົດແລ້ວເດ້ ມີແຕ່ຂີ້ຕົມເລີຍທຸກຄົນ. ອາດຊິຍ່າງໄປທາງມັນງ່າຍນີ້ກ່ອນ. ນີ້ ເປັດອາບນ້ຳ ຄົນກໍຕ້ອງອາບແຫຼະ ເສັ້ນທາງແບບນີ້ ຍາກອີ່ຫຼີທຸກຄົນ. ເສັ້ນທາງອາດຈະຍາກທຸກຄົນ. ໝູ່ບ້ານນີ້ກໍຢູ່ເທິງແດ່ ກໍເລີຍຢູ່ລຸ່ມແດ່ທຸກຄົນ. ນີ້ ວ້າວ ວ້າວ ຍາກໜ້ອຍໜຶ່ງ. ນີ້ເນາະທຸກຄົນ ໃນໝູ່ບ້ານນີ້ກໍຊິປະມານນີ້. ເດັກນ້ອຍກຳລັງມາແຕ່ອາບນ້ຳທຸກຄົນ. ເພາະວ່າທາງນີ້ມັນຈະແມ່ນເສັ້ນທາງທີ່ບ່ອນເຂົາເຈົ້າຈະໄປອາບນ້ຳ ເຂົາເຈົ້າຈະໄປອາບນ້ຳໄປທາງນີ້ເດີ. ໃນໝູ່ບ້ານວັງເກາະເດີ. ນີ້ ວ້າ ໂອ້ ເຮືອນນີ້ກໍຈະແອ້ມເປັນແພບັດເລີຍເດີ. ໜ້າຈະເຂົາຢູ່ໃໝ່ໆ ຕອນນັ້ນບ່າວມວຍມາຄືບໍ່ໄດ້ມີເດ້. ນີ້ ກຳລັງມາແຕ່ອາບນ້ຳ. Ơi, ngam dok tu ke? Ha? Ơi, ngam dok tu ke? Dok. Dang ke dok. Mai choi ya? ຢູ່ງາມເອີຍ ຫຼາຍບໍ່? ຫຼາຍຄົນ ມີບໍ່ຜູ້ໃຫຍ່ອາບນ້ຳ? ໂອເຄເນາະ ນ້ຳ ເດີ ໄປງ່ອຍເນາະ ນ້ຳຊິກິນເດີທຸກຄົນນີ້. ໂອເຄເນາະ ເຮົາຈະໄປເລີຍ ໄປແລ້ວນະ ເຮົາຈະອອກໄປທາງນັ້ນເດີທຸກຄົນ ເພາະວ່າບ່ອນນີ້ກໍຈະແມ່ນບ່ອນທີ່ເຂົາເຈົ້າອາບນ້ຳ. ໂອ້ ແຕ່ວ່ານ້ຳໃສດີເດີທຸກຄົນ. ວ້າວ ສະອາດຄັກເວີຍນ້ຳນີ້ ຂະໜາດຝົນຕົກກໍບໍ່ໄດ້ຂຸ້ນເດ້ນ້ຳນີ້ເດ້. ຍ່າງເຂົ້າໄປທາງນີ້ເນາະ ເຂົ້າໄດ້ບໍ່ທາງນີ້? ບໍ່ໄດ້ເນາະ ລັກຫົວເນາະ ບໍ່ໄດ້ ບໍ່ໄດ້ ເຮົາຕ້ອງຍ່າງໄປນີ້ເນາະ. ລູກແມ່ເສືອ ເຂົ້າກ້ອງໄດ້ເລີຍ ຄັນບໍ່ນຸ່ງເສື້ອເຂົ້າກ້ອງບໍ່ໄດ້. ໂອ້ ຜູ້ສາວບໍ່ຫັ້ນ? ຜູ້ສາວ. ໂອ້ ຜູ້ສາວອາບນ້ຳ ຜູ້ສາວມາແຕ່ຕັກນ້ຳທຸກຄົນ. ໂອ້ຍ ໄປມີລູກນ້ອງຫຼາຍຄົນເລີຍນີ້ເດ້. ໂອ້ ເສຍດາຍຂ້ອຍບໍ່ໄດ້ຊື້ຂະໜົມນີ້. ທຸກຄົນ ເຮົາຊິໄປນຳຜູ້ສາວນີ້ກ່ອນເດີ ສາວເດີທຸກຄົນ. ໄປເລາະໄປເລີຍເດີ. ໂອ້ ມີບໍ່ຮ້ານເຂົາຂາຍເຄື່ອງຢູ່ນີ້ ມີບໍ່? ມີ ເນາະ. ເຮົາໄປເດີ ຂ້ອຍຊິຈ່າຍກ່ອນ. ນີ້ກໍຜູ້ສາວບໍ່? ອໍ ໄປໃນໝູ່ບ້ານນີ້ເນາະ ແລ້ວກໍເຫັນ ຂ້ອຍຄິດວ່າລາວຫຍອກເດັກນ້ອຍແຕ່ກີ້ໄດ໋ທຸກຄົນ ແຕ່ເບິ່ງໄປເບິ່ງມາລາວຍ່າງບໍ່ໄດ້ເດ້ທຸກຄົນ. ໂອ້ ຕາຍຈົນເລີຍທຸກຄົນ ບໍ່ຕ້ອງຫົວເຕ້. ລອຍມັນເຕະ ແມ່ນມັນລອຍຕະກະເອີຍ ລອຍມັນຕະກະແມ່. ອໍ ຈັກປີລະເປັນແນວນີ້? ຄືນະ ອໍ ເປັນເກັດບ້ານ ແຕ່ເກັດເລີຍ. 5 ປີ 5 ປີ 6 ປີ 5 ປີແລ້ວເປັນແນວນີ້ເນາະ. ໂອ້ ຕາຍຈົນເລີຍທຸກຄົນ. ໃສ່ອິດ ໃສ່ອິດ. ອໍ ລູກເຈົ້າບໍ່ມີບໍ່? ລູກແກ ມາລຳ ມາລຳ. ຜູ້ຍິງຜູ້ຊາຍລູກເຈົ້າ? ຊາຍ ຊາຍ. ງາມໃນແກນ 3 ປີ. ຜູ້ຍິງຜູ້ຊາຍ? ຜູ້ຊາຍ. ຊາຍ. ມາໝົດແກນ. ເອື້ອຍເພິ່ນຍ່າງບໍ່ໄດ້ທຸກຄົນ ຕາຍຕົນອີ່ຫຼີ ຕາເຫັນໃຈລາວຢູ່ເນາະ. ລາວຍ່າງເປັນອັນນີ້ເລີຍເດ້ທຸກຄົນ ນີ້ ລາວຍ່າງເປັນອັນນີ້ເລີຍນີ້ ຍ່າງບໍ່ໄດ້ທຸກຄົນ ຍ່າງບໍ່ໄດ້. ເຈົ້າຊິໄປຕັກນ້ຳເລີຍ ອາບນ້ຳເລີຍບໍ່ນີ້? ໂອ້ ຕົນນີ້ເລີຍທຸກຄົນ ເອື້ອຍເພິ່ນຍ່າງບໍ່ໄດ້. ລູກເຈົ້າບໍ່ໄດ້ໄປຕັກນ້ຳບໍ່? ຢຽດງ່າຍເລີຍ ໃນພິດດອກ ຢຽດໂຄດມັນແລ່ນພິດດອກ. ນີ້ເນາະ ເອື້ອຍເພິ່ນກຳລັງຍ່າງມາທຸກຄົນ ແຕ່ວ່າຍ່າງບໍ່ໄດ້ເດ້. ນີ້ ຕາຍຕົນອີ່ຫຼີ ກໍຢາກຊ່ອຍລາວຢູ່ ແຕ່ວ່າບ່າວໂມຊ່ວງນີ້ກໍຍັງບໍ່ມີຫຍັງອີ່ຫຼີເນາະ. ໄປ ໄປ ໄປ. ນີ້ເນາະ ແລ້ວກໍເຫັນໂຕລາວຊິເພິ່ນ ແລ້ວລາວຊິຕັກນ້ຳຈັ່ງໃດເດ້ທຸກຄົນ ຕອນນີ້ເນາະ ວ່າຊິອາບນ້ຳເລີຍ. ນ້ຳຕົວນີ້ຄັກເນາະ ບໍ່ຂຸ່ນເນາະ ຂະໜາດຝົນຕົກໜັກກໍບໍ່ຂຸ່ນ ໃສດີ ເປັນຕາອາບ ເປັນຕາຢູ່. ເນາະ ມາໃສ່ອີ່ຫຼີນະທຸກຄົນ ນີ້ ໃສ່ອີ່ຫຼີທຸກຄົນ. ເຂົາເຈົ້າຈະມາອາບນ້ຳຢູ່ນີ້ເດີ. ນ້ຳນີ້ກໍຈະໃສສະອາດ ບໍ່ໄດ້ສົກກະປົກເລີຍທຸກຄົນ. ສະອາດດີເດີ. ໄປ ບັດນີ້ເຮົາກໍຊິເດີນທາງຕໍ່ບັດນີ້. ໄມ່ຕຳ ໄມ່ຕຳເລັກເຈັດນີ້. ຮະ? ຕຳ ໄມ່ຕຳເລັກເຈັດ ເລັກເຈັດ. ເພາະວ່າເລັກເຈັດຕຳ ຄັນເວລາຂ້ອຍໄປຫາປາແລ້ວຂ້ອຍຊິຈຸ່ມເລີຍ. ເຮົາຊິເດີນທາງຕໍ່ທຸກຄົນ ເພິ່ນແລ້ວເນາະທຸກຄົນ ເຮົາກໍຊິໄປຕໍ່ໃນໝູ່ບ້ານນີ້ເດີ. ນີ້ເຮົາຊິເດີນຕໍ່ໄປ ສາວກໍມີຫຼາຍຄົນໃນໝູ່ບ້ານນີ້ເດ້. ເອົ້າ ຍັງສາມຄົນບໍ່ທີມງານເຮົາ? ໄປໃສໝົດແຫຼະ? ເມືອແລ້ວ ເມືອແລ້ວບໍ່? ນີ້ເນາະ ຜູ້ສາວເນາະທຸກຄົນ. ຈັກໜ້ອຍຊິເຂົ້າໄປຫ້ອງນອນແລ້ວຈັກໜ້ອຍເດ້. ເຂົ້າຢູ່ຫັ້ນກໍໃຫ້ລູກນ້ອງຂ້ອຍສາມຄົນນີ້ຂຶ້ນໄປເອົາໄດ້ຈັກໜ້ອຍເດ້. ອັນນີ້ກໍຈະແມ່ນເຮືອນຂອງສາວ ສາວຫຍັງວະ? ປໍ ປອຍ ປອຍເນາະ ປອຍ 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 ປອຍ. ສາວປອຍທຸກຄົນ. ນີ້ກໍຈະແມ່ນແມ່ຂອງລາວຢູ່ນີ້ເນາະ ຍັງໂສດຢູ່ເດ້ທຸກຄົນ. ແຕ່ວ່າເຮົາກໍຊິເລາະໄປທາງນັ້ນ ແລ້ວເຮົາຊິກັບເມືອເລີຍທຸກຄົນ. ຕະຫຼົກແຫຼະ ເພາະວ່າພາສາພວກນ້ອງໆຫັ້ນຕ່າງກັນເດ້ທຸກຄົນ. ເຮົາກໍຈະເລາະໄປທາງນີ້ ນີ້ກໍຈະແມ່ນໝູ່ບ້ານວັງເກາະແມ່ນບໍ່? ແມ່ນລະ ໝູ່ບ້ານວັງເກາະທຸກຄົນ. ຢູ່ໃສຜູ້ສາວໂຕໄປຕັກນ້ຳນະ? ຜູ້ໄປຕັກນ້ຳນະ? ພຸ້ນເນາະ. ເຮົາຈະເລາະໄປເລີຍເດີທຸກຄົນ. ຍັງແປງເພື່ອນຢູ່. ໂອເຄເນາະ ເຮົາກໍຈະໄປທາງນີ້ເລີຍທຸກຄົນ ເລາະໄປແຕ່ລະຫຼັງຄາເຮືອນເນາະທຸກຄົນ. ກໍຈະມີກົກໝາກພ້າວ ປູກໝາກຫຸ່ງຕໍ່ໜ້າເຮືອນເນາະ ສະບາຍ ຢາກກິນໝາກອຸ່ງກໍມີ ກິນໝາກມີກໍມີ ກິນໝາກກະທິນກໍມີ. ໃຊ່ ເຮົາຊິໄປທາງນັ້ນເລີຍນີ້ ເຮົາຊິອ້ອມໄປທາງນີ້ເລີຍ ນີ້ເນາະ. ເຮືອນເຂົາເຈົ້າກໍຈະຢູ່ຫັ້ນເນາະ ສະດວກສະບາຍເນາະ ອາກາດເຢັນດີ. ນີ້ ກໍຈະແມ່ນເຮືອນເນາະທຸກຄົນ. ໄປ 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 ໄປ. ນີ້ ອັນນີ້ກໍຈະແມ່ນ ໂອ້ ອັນນີ້ກໍພໍ່ນ້ອງເພິ່ນເນາະທຸກຄົນ. ນ້ອງເພິ່ນກຳລັງນອນຫຼິ້ນຢູ່ໃນອູ່ທຸກຄົນ. ໂອ້ ມາຕະລະ. ໂອ້ ແຟນແຊັດຫາຢູ່ບໍ່? ເລເບີນ ມາລະເປັນທຳໄມລະ? ທຸກ ທຸກ ສາວທຸກ ສາວທຸກ ສາວຍາກແມ່ນບໍ່? ບໍ່ໄດ້ທຸກເດີນ້ອງເພິ່ນເນາະ ຊື່ທຸກຊື່ໆ. ຈັກປີແລ້ວລະ? 18 ປີເດີທຸກຄົນ. ຮຽນຈົບແລ້ວຕິ? ຮຽນຮອດຫ້ອງໃດ? ມ.5 ເນາະ ແລ້ວກໍໄດ້ອອກ. ໄປຮຽນຢູ່ໃສ ປາຈູ ຫຼືວ່າຕາໂອ້ຍ? ອໍ ມີແຟນແລ້ວຕິ? ບໍ່ມີກ່ອນຕອນນີ້. ຕອນແລກນີ້ມີເນາະ. ໂອ້ຍ ທີມງານເບົາມວຍເນາະ ສາມຄົນເນາະ ໄປກັບນ້ອງໆເນາະ. ນ້ອງເພິ່ນກໍໜ້າຮັກອີ່ຫຼີເດີ ສາວທຸກເດີທຸກຄົນ. ອັນນີ້ກໍຈະແມ່ນເຮືອນຂອງເຈົ້າບໍ່ນີ້? ອໍ ຄອບຄົວເຈົ້າມີຈັກຄົນລະ? ຫົກຄົນ. ຜູ້ຍິງຈັກຄົນເດ້? ຜູ້ດຽວເຈົ້າ. ຄົນນີ້ກໍຈະບໍ່ແພງປານໃດ ແຕ່ວ່ານີ້ມີແຕ່ລູກສາວດຽວ ກໍແພງເລີຍ ເປັນເລື່ອງປົກກະຕິ. ນ້ອງທຸກເດີທຸກຄົນ. ນີ້ກໍຈະແມ່ນເຮືອນຄົວ. ໂອ້ ບໍ່ຮູ້ເຂົາເຈົ້າຕົ້ມອີ່ຫຍັງເດີທຸກຄົນ. ນີ້ ຢ່າເດີ ຢ່າໃຫ້ເຮົາເດີ ເຮົາຢ້ານແລ້ວເດີ. ອັນນີ້ກໍຈະແມ່ນເຮືອນຄົວຂອງນ້ອງເພິ່ນເດີ. ອັນນີ້ກໍຈະແມ່ນເຮືອນນອນ. ນີ້ ນີ້ນ້ອງເພິ່ນຄືຊິໂສກເສົ້າ ນ້ອງເພິ່ນບໍ່ສະບາຍບໍ່? ໂອເຄ ໄປ ໄປເຮົາ. ຂອບໃຈເດີ ຂອບໃຈເດີ. ຕັກນ້ຳຕົວນີ້ເລີຍເນາະ ເບິ່ງເນາະ. ນີ້ ແຕ່ນ້ຳເຊທຸກຄົນ. ອໍ ຍ່າງເມືອ. ອັນນີ້ເສັ້ນທາງທີ່ເຮົາຈະເມືອ ເສັ້ນທາງບ້ານຢູ່ເທິງຫັ້ນບໍ່? ໂອ້ ບໍ່ມີບໍ່ ນ້ຳຢູ່ເທິງ ນ້ຳບາດານບໍ່ມີບໍ່? ມີ ນ້ຳເສົາສູບ. ຄືບໍ່ຕັກນ້ຳຢູ່ຫັ້ນ? ອໍ ນີ້ເນາະ ເຂົາເຈົ້າກໍຈະນັ່ງຫຼິ້ນຢູ່ໃນນີ້ແຫຼະ. ວ້າວ ວ້າວ ສະບາຍດີ ສະບາຍດີ. ພໍດີເຫັນພວກເອື້ອຍໆ ຫຼືວ່າພວກແມ່ໆເພິ່ນກຳລັງນັ່ງຫຼິ້ນເນາະ ຫຼືວ່າພວກພໍ່ເພິ່ນເນາະ ກຳລັງນັ່ງຫຼິ້ນຢູ່ກະລາງເຮືອນ. ແລ້ວລະບໍ່ດຳນາ? ບໍ່ມີນາ ບໍ່ໄດ້ເຮັດນາບໍ່? ຄືບໍ່ໄດ້ເຮັດນາທຸກຄົນ ເຮັດແຕ່ໄຮ່ເນາະ ເຮັດສວນມັນ. ຕອນນີ້ສວນມັນຊ່ວງນີ້ກໍ ນາແຊກນາປີ. ອໍ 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 ລາຄາມັນກໍຂຶ້ນເລີຍຕອນນີ້ ພໍໄດ້ມີມັນຫຼາຍ. ກໍເຮັດຫຼາຍໆໂລດ ໄດ້ເງິນຫຼາຍ. ນີ້ເນາະ ຊ່ວງນີ້ກໍບໍ່ໄດ້ເຂົ້ານັ່ງພັກຜ່ອນ ໜ້າຈະແລ້ວເຮັດວຽກເຮັດງານແລ້ວເນາະ. ອໍ ໄປໃສແລ້ວບັດນີ້? ອັນນີ້ກໍຜູ້ສາວເນາະທຸກຄົນ ຜູ້ສາວແຕ່ມາແຕ່ອາບນ້ຳແລ້ວຜູ້ນີ້ແມ່ນບໍ່? ບໍ່ແມ່ນບໍ່ ປີນີ້? ໂອເຄເນາະ ເຮົາຈະໄປອີກ ໄປອີກ ເຮົາໄປ. ໂອເຄ ຂອບໃຈເດີ. ອັນນີ້ກໍຈະແມ່ນເຮືອນຂອງເຂົາເຈົ້າເດີທຸກຄົນ. ບໍ່ຈັກເຮືອນຄົວ ຫຼືບໍ່ຈັກເຮືອນນອນຂອງເຂົາເຈົ້າ ບໍ່ຈັກເດີທຸກຄົນ. ນີ້ ຜູ້ສາວບໍ່ຫັ້ນ? ແມ່ນບໍ່? ແຕ່ວ່າກໍເຂົ້າໄປຂໍແລ້ວບໍ່ບອກອ້າຍບໍ່ໄດ້ເດ້ ຈັ່ງໃດບໍ່ໄດ້ແຟນເຂົາຊິໃຫ້ອ້າຍ. ນີ້ເດີທຸກຄົນ. ໂອ້ ເຫັນຜູ້ບ່າວ ເຫັນຜູ້ສາວທຸກຄົນ. ອັນນີ້ກໍຈະແມ່ນເຮືອນນອນເລີຍຂອງເຂົາເຈົ້າເດີທຸກຄົນ. ໂອ້ ເຂົາກຳລັງເກັບໝາກຂາມທຸກຄົນ. ຜູ້ບ່າວຂຶ້ນໄປເກັບໝາກຂາມແລ້ວ ຜູ້ບ່າວ ຜູ້ສາວລະກະຖ້າກິນຢູ່ລຸ່ມ. ນັ້ນແຫຼະ ເຂົາວ່າຜູ້ສາວ ຜູ້ຊາຍເສຍສະຫຼະທຸກຄົນ. ນີ້ເນາະ ບັນຍາກາດກະມ່ວນເລີຍທຸກຄົນ. ໂອ້ຍ ໄປສ່ອງທາງຫຼັງເນາະ. ໂອ້ຍ ຊິຈັບບໍ່ ໃຫ້ລູກນ້ອງໄປຈັບບໍ່ ສອງຄົນນີ້. ໄປ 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 ເອົາ ໄປລະເດືອກລະ ຖ່າຍເດືອກແຍະ. ນີ້ເນາະ ພວກເອື້ອຍເພິ່ນເນາະ ໃນໝູ່ບ້ານນີ້ກະງຽບສະຫງົບດີພີ່ນ້ອງ ບັນຍາກາດກະດີຫຼາຍ. ນີ້ ຜູ້ສາວກະຫຼາຍເດ້ທຸກຄົນ. ແຕ່ວ່າເຮົາກະຊິເດີນທາງກັບ ເພາະວ່າລົດຂອງບ່າວມວຍ ບ່າວມວຍປະຢູ່ພຸ້ນເດ້ທຸກຄົນ. ເດີນທາງຕໍ່ທຸກຄົນ ແຕ່ວ່າເສັ້ນທາງອາດຈະຂີ້ຕົມໜ້ອຍໜຶ່ງ. ນີ້ ເດີນທາງມາໄກແສນໄກ. ໃຊ່ໄດ້ ເອົາເມືອທາງນີ້ບໍ່? ທາງນີ້ທຸກຄົນ. ນີ້ ຈັບແມງກິນອ້ອຍຢູ່. ໄປ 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 ໄປ. ໂອ້ ກິນອ້ອຍຢູ່ ກິນຫຼາຍຄົນທຸກຄົນ. ມີຜູ້ສາວອັດໜ້າອັດຕາຢູ່. ໂອເຄ ໄປຕໍ່ເຮົາ ເດີນທາງຕໍ່. ໂອເຄ ທຸກຄົນ ເຮົາຈະເດີນທາງຕໍ່ ເພາະວ່າເສັ້ນທາງຂອງບ່າວມວຍກະຍັງໄກ ຊິກັບເມືອສະໝວຍທຸກຄົນ. ນີ້ ແຕ່ວ່າບ່ອນນີ້ກະຂີ້ຕົມອີກແລ້ວ. ໂອ້ ເຂົາເຈົ້າ ບ່ອນນັ້ນນະ ເຂົາເຈົ້າກຳລັງຈະເຮັດນາທຸກຄົນ. ໃຊ່ ອີກຜູ້ໜຶ່ງຫັ້ນເດ້ ບໍ່ເຫັນ. ໄປທາງໃດບໍ່? ທາງນີ້ບໍ່? ເສັ້ນທາງກະຄືຕອນມາແຫຼະ ຍາກເລີຍທຸກຄົນ. ໂອ້ ທາງນີ້ເນາະ ຜູ້ນີ້ນະ ໄປເປັນນະ. ໂອ້ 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 ອາດຈະຍາກເດີທຸກຄົນ. ສະບາຍດີທຸກຄົນ. ຕອນນີ້ກະມາພໍ້ບ່າວມວຍຄືເກົ່າເນາະ. ຕອນນີ້ບ່າວມວຍໄດ້ອອກຈາກໝູ່ບ້ານວັງເກາະເນາະ ທາງແວ່ບ້ານວັງເກາະກະຢູ່ລຸ່ມຫັ້ນເນາະ. ແຕ່ວ່າຕອນນີ້ບ່າວມວຍໄດ້ອອກໄປແລ້ວເນາະທຸກຄົນ. ແລ້ວກະຕອນນີ້ກະຊິເດີນທາງກັບບ້ານເນາະ ເມືອງສະໝວຍເນາະທຸກຄົນ ເພາະວ່າບ່າວມວຍໄດ້ໄປສອງມື້ແລ້ວ ບໍ່ໄດ້ກັບບ້ານເນາະທຸກຄົນ. ກະຢາກໃຫ້ທຸກຄົນທີ່ເຂົ້າມາເບິ່ງ ເຂົ້າມາຊົມຄລິບບ່າວມວຍ ກະຝາກກົດຕິດຕາມໃຫ້ແກ່ບ່າວມວຍເນາະ ເພື່ອວ່າບ່າວມວຍຈະມີກຳລັງໃຈໃນການເຮັດຄລິບຕໍ່ໄປ. ໂອເຄ ບາຍບາຍ ພໍ້ກັນຄລິບໃໝ່ທຸກຄົນ.